ມີຫຼາຍຄົນຖາມຂ້ອຍເຂົ້າມາວ່າ ຕໍ່ໝາກມ່ວງໃຫ້ເບິ່ງແດ່. ຫຼາຍຄົນອາດຊິສົງໄສວ່າໃຜເປັນຄົນຖາມ. ທີ່ຈິງແລ້ວຂ້ອຍນີ້ແຫຼະເປັນຄົນສົມມຸດຂຶ້ນມາເອງ. ຖ້າຊິໃຫ້ຄົນຖາມໃນອີກ 8 ປີກໍບໍ່ໄດ້ເຮັດຄລິບຈັກເທື່ອ. ມື້ນີ້ຂ້ອຍເບິ່ງເວລາ ແລະກະໂອກາດທີ່ເໝາະສົມ, ຂ້ອຍກໍເລີຍໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນແບບເອັກຄູຊີບໄປເລີຍ. ການຕໍ່ໝາກມ່ວງນະກໍບໍ່ໄດ້ຍາກປານໃດ ຖ້າວ່າເຄື່ອງມືເຮົາຄົບພຽງພໍ. ຢ່າງແລກທີ່ເຮົາຕ້ອງມີນະກໍຄືເບ້ຍມັນ. ເບ້ຍມັນຂ້ອຍກໍເພາະກ່າຍໄວ້ຕັ້ງແຕ່ເດືອນ 6 ຫວ່າງແລ້ວ. ເຮົາຕ້ອງເລືອກຫາເອົາທີ່ຕົ້ນມັນຊິສົມບູນ ໂຕໆໃຫຍ່ໆແດ່ໜ້ອຍໜຶ່ງ. ບໍ່ແມ່ນວ່າເຮົາຊິເອົາຊຸມສີ່ ຊຸມຫ້າ ຊຸມຫົກ ຊຸມເຈັດ ຊຸມແປດໄປໂລດ. ການຄັດຕົ້ນກ້າເຮົາຕ້ອງຄັດແບບລະອຽດ ແບບພິຖີພິຖັນແດ່ໜ້ອຍໜຶ່ງ. ນີ້ຂ້ອຍກໍໄດ້ມາແລ້ວເຕັມກຳປະມານ 30 ຕົ້ນ. ຫຼັງຈາກນັ້ນຂ້ອຍກໍຈະເອົາໄປຕັດເຫງົ້າ ແລ້ວກໍຕັດປາຍ. ເມື່ອເຮົາໄດ້ວັດຖຸດິບມາແລ້ວ ຂ້ອຍກໍຈະເອົາມາຕັດໃບມັນອອກ ເພື່ອຈະບໍ່ໃຫ້ມັນຍາກໃນເວລາທີ່ເຮົາຈະເອົາໄປຕໍ່. ໃນການຕໍ່ໝາກມ່ວງນີ້ມັນກໍບໍ່ຍາກ ແລະກໍບໍ່ງ່າຍ ຖ້າເຮົາເຂົ້າໃຈໃນທິດສະດີຂອງ E ເທົ່າ MC ຍົກກຳລັງສອງ ເປັນທິດສະດີຂອງໂຣເບີດ ໄອນສະຕາຍ. ບໍ່ຈັກແມ່ນຫຼືບໍ່ແມ່ນ ແລ້ວຂ້ອຍກໍເວົ້າມົ້ວໄປຄືກັນ. ທຸກຄົນຄວນໃຊ້ວິນຍານໃນການຮັບເບິ່ງ ແລະກໍຮັບຊົມ. ຄລິບນີ້ກໍຄືເກົ່າແຫຼະ ບາງທີອາດຊິບໍ່ມີປະໂຫຍດ ແຕ່ບາງທີອາດຊິມີສາລະປົນກັນຢູ່ໃນຫັ້ນ. ບາງທີຂ້ອຍກໍຍັງງົງຂ້ອຍເອງວ່າຂ້ອຍເວົ້າອີ່ຫຍັງອອກໄປ. ໃນເມື່ອເຮົາຮູ້ທິດສະດີ E ເທົ່າ MC ຍົກກຳລັງສອງແລ້ວ ຂ້ອຍກໍຈະມາຕັດຮາກຍາວໆມັນອອກ. ເຮົາຕ້ອງໃຊ້ມີດທີ່ແຫຼມຄົມ ທີ່ຜ່ານການເຜົາໄຟມາແລ້ວປະມານ 1000 ອົງສາ. ຖ້າມີດທີ່ບໍ່ເກົ່າ ມັນອາດຈະເຮັດໃຫ້ຮາກໝາກມ່ວງຂອງເຮົາບອບຊ້ຳໄດ້. ຫຼັງຈາກນັ້ນເຮົາກໍຈະໃຊ້ກະທຸງ 3 ສ່ວນ 1 2 x ຍົກກຳລັງ ບໍ່ ຫຼືອີ່ຫຍັງນີ້ແຫຼະ ຂ້ອຍກໍເວົ້າໄປໂລດຄືກັນ. ຫຼັງຈາກນັ້ນເຮົາກໍຈະມາຕຽມຂຸຍໝາກພ້າວ. ຂຸຍໝາກພ້າວນີ້ເຮົາຕ້ອງໄປແຊ່ນ້ຳໄວ້ປະມານ 2 ຄືນ ເພື່ອຈະໃຫ້ສານແທນນິນໃນໝາກພ້າວນັ້ນລະເຫີຍອອກໄປ ເພາະວ່າສານແທນນິນນະມັນຈະໄປຢັບຢັ້ງການຈະເລີນເຕີບໂຕຂອງພືດ. ຫຼັງຈາກນັ້ນຂ້ອຍກໍຈະເອົາກະທຸງ 1 ສ່ວນ 2 x ຍົກກຳລັງ 5 ທີ່ຂ້ອຍຕຽມໄວ້ ຮ່າຍຂຸຍໝາກພ້າວທີ່ຂ້ອຍຕຽມໃສ່ ແລ້ວກໍເອົາຕໍໝາກມ່ວງທີ່ເຮົາຕຽມມາຍັດລົງໃສ່ດ້ວຍຄວາມແຮງປະມານ 0.23 ລິດ ເພື່ອຈະເຮັດໃຫ້ກະທຸງມີຄວາມແໜ້ນ. ຖ້າເຮົາຮ່າຍບໍ່ແໜ້ນ ຮາກກໍຈະບໍ່ເດີນ. ເຮົາຕ້ອງເຮັດດ້ວຍຄວາມພິຖີພິຖັນ ບໍ່ຊ້າ ແລະກະບໍ່ໄວຈົນເກີນໄປ. ຫຼັງຈາກທີ່ເຮົາຮ່າຍຂຸຍໝາກພ້າວໃສ່ຖົງແລ້ວ ເຮົາກໍຈະເອົາເຊືອກຟາງມາມັດດ້ວຍຄວາມເລັວປະມານ 0.02 s ຕໍ່ວິນາທີ ແລ້ວມັດໃຫ້ແໜ້ນ. ຫຼັງຈາກທີ່ເຮົາເຮັດໄດ້ຫຼາຍພໍສົມຄວນແລ້ວ ຂ້ອຍກໍຈະຕຽມໄປຕໍ່ໄດ້ເລີຍ. ລືມບອກໄປ ຕົ້ນກ້າທີ່ເຮົາຕຽມມາຕ້ອງເປັນຕົ້ນກ້າໝາກມ່ວງ ກສ ເນາະ ທີ່ບ້ານຂ້ອຍເອີ້ນ. ທາງອື່ນເຂົາຊິເອີ້ນໝາກມ່ວງກະລ່ອນບໍ່ ຫຼືໝາກມ່ວງອີ່ຫຍັງກໍບໍ່ຈັກເນາະ ມັນມັກເກີດຕາມຫົວໄຮ່ປາຍນາ. ເພາະວ່າໝາກມ່ວງອັນນີ້ມັນຄ່ອນຂ້າງຈະຫາກິນເກັ່ງເນາະ ຮາກມັນຄ່ອນຂ້າງຈະຊອນໄຊໄປໄດ້ດີ. ມັນຈະເກີດໄດ້ທຸກສະພາບດິນ ແລະກະທຸກສະພາບອາກາດ. ຫຼັງຈາກນັ້ນຂ້ອຍກໍຈະມາຫາກິ່ງພັນທີ່ເໝາະສົມ ທີ່ບໍ່ແກ່ ແລະກະບໍ່ອ່ອນຈົນເກີນໄປ. ເມື່ອເຮົາຫາກິ່ງພັນທີ່ເໝາະສົມໄດ້ແລ້ວ ຂ້ອຍກໍຈະໃຊ້ມີດຄັດເຕີທີ່ເຄົ້າ ແລະກະແຫຼມຄົມ ລອກເປືອກໝາກມ່ວງອອກດ້ວຍຄວາມແຮງປະມານ 0.24 s ຕໍ່ວິນາທີ. ຫຼັງຈາກນັ້ນຂ້ອຍກໍຈະເອົາມີດມາເຈີຍຕຸ້ມຕອນທີ່ຂ້ອຍໄດ້ຕຽມມາ ໃຫ້ພໍດີກັບປາກທີ່ເຮົາລອກໄວ້. ຂ້ອຍຈະເຈີຍຕຸ້ມຕອນປະມານ 34 ອົງສາຟາເຣນໄຮ ເພື່ອໃຫ້ມັນເຂົ້າກັບປາກທີ່ເຮົາລອກໄວ້. ແລະສິ່ງທີ່ເຮົາຄວນມີອີກຢ່າງໜຶ່ງກໍຄື ເຕັບພັນກິ່ງໄມ້ ຫາຊື້ໄດ້ທີ່ຮ້ານການກະເສດທົ່ວໄປ ຫຼືໃຜທີ່ສົນໃຈກໍສາມາດຕິດຕໍ່ມາຫາຂ້ອຍໄດ້. ຫຼັງຈາກນັ້ນຂ້ອຍກໍຈະເອົາຕຸ້ມຕອນທີ່ຂ້ອຍເຈີຍເຂົ້າໄປຕິດກັບກິ່ງໝາກມ່ວງທີ່ຂ້ອຍລອກໄວ້ ໃຫ້ແນບສະໜິດຝັ່ງໃດຝັ່ງໜຶ່ງ ແລ້ວເອົາເຕັບພັນໃຫ້ແໜ້ນ ພັນຈາກລຸ່ມຂຶ້ນເທິງ ເພື່ອບໍ່ໃຫ້ນ້ຳຝົນໄຫຼເຂົ້າໄດ້. ຫຼັງຈາກນັ້ນເຮົາກໍຈະປະໄວ້ປະມານ 2 ເດືອນ ຮາກມັນກໍຈະອອກມາເຕັມກະທຸງ ແລ້ວເຮົາກໍສາມາດຕັດເອົາໄປຊຳໃສ່ຖົງດຳໄວ້. ປະມານ 2 ເດືອນເຮົາກໍຈະສາມາດເອົາອອກໄປປູກໄດ້. ຄລິບນີ້ກໍຂໍລາພີ່ລານ້ອງ ລາແຟນເພງ ແຟນລາຍການໄປພຽງສ່ຳນີ້. ໃຜທີ່ຮັບເບິ່ງ ແລະກະຮັບຊົມມາຈົນຮອດຈຸດນີ້ ກະຂໍຂອບໃຈໜ້ອຍດຽວ. ຖ້າກົດໄລແລ້ວກົດແຊ ກະຂໍຂອບໃຈຫຼາຍໆ.